favor ອັນນີ້ເປັນ preposition ອາຈານຈະມາເວົ້າໂຕ to ນີ້ເນາະ verb to be ເນາະ verb to be ໝາຍເຖິງວ່າ to ທີ່ຢູ່ຕໍ່ໜ້າ verb ໂຕນີ້ ໝາຍຄວາມວ່າ verb ນີ້ຍັງບໍ່ໄດ້ແຈ້ງ. ຄັນຖ້າເວົ້າງ່າຍເຫັນ to ຢູ່ຕົວໃດກໍຢ່າ ຄັນມີນັກຮຽນ ຫຼືວ່າຄົນອື່ນທີ່ບໍ່ເຂົ້າໃຈຖາມເຮົາເນາະ ວ່າເປັນຫຍັງຕ້ອງໃສ່ to ຕົວນັ້ນ ກໍຍ້ອນວ່າເຮົາຢາກໃຫ້ຮູ້ວ່າ verb ຕົວນັ້ນເປັນ verb ບໍ່ແຈ້ງ. ສົມມຸດເຈົ້າຢາກເວົ້າປະໂຫຍກນີ້ໂດຍທີ່ໃຊ້ to be ເຂົ້າມາ ເຈົ້າຊິເວົ້າຈັ່ງໃດ ສ້າງປະໂຫຍກຈັ່ງໃດ? ມັນຕ້ອງມີຄຳວ່າເປັນຢູ່. ອາຈານຄິດຂຶ້ນມາປຶບ ເຈົ້າຢາກເປັນພະເອກບໍ່? ນີ້ ຕົວນີ້ແຫຼະທີ່ເຈົ້າໃສ່ to be ເຂົ້າມາ ຢາກເປັນ. ສັງເກດພາສາລາວເນາະ ເຈົ້າຢາກເປັນພະເອກບໍ່ເນາະ? ພະເອກມາຈາກໃດ? Hero ນະ hero. Are you hero? ສົມມຸດວ່າ ນີ້ຄຳວ່າຢາກ ຢາກນີ້ມັນ verb ເປັນ verb ຫຍັງນີ້? ຄຳວ່າຢາກເປັນ verb ຫຍັງ? ເຈົ້າຮູ້ແລ້ວເຈົ້າແມ່ນຫຍັງນີ້? ເຈົ້າແມ່ນຫຍັງ? ກໍແມ່ນເຈົ້າຕົວະ. ເຮົາຮູ້ວ່າເຈົ້າແມ່ນຫຍັງ? ອາຈານຖາມນີ້ເຂົ້າໃຈຄວາມໝາຍບໍ່? ເຈົ້າພາສາລາວນີ້ຢູ່ໃນພາສາອັງກິດມັນເປັນຫຍັງ? You. You ແມ່ນຄຳຫຍັງ? Pronoun. ແມ່ນຄຳ pronoun. Pronoun ແປວ່າຫຍັງ? ຄຳແທນນາມ. ແມ່ນຄຳແທນນາມ. ໂອເຄ ເພາະພາສາອັງກິດແປວ່າ pronoun. ໂອເຄເນາະ. You ຕົວນີ້ເປັນບຸລຸດທີເທົ່າໃດ? ເຮົາຮູ້ວ່າເປັນ pronoun ແລ້ວນະ. ບຸລຸດທີ ສອງ ສອງ ທີສອງ ບຸລຸດບຸກຄົນທີສອງເນາະ. ຢາກຊື່ໄວ້ ແມ່ນບໍ່? ທີໜຶ່ງບໍ່? You ນີ້ແປວ່າເຈົ້າ ເຈົ້າວ່າເປັນບຸລຸດທີສອງເນາະ. ແຕ່ຄັນ you ມັນມີໄດ້ສອງ ແປວ່າເຈົ້າເປັນບຸລຸດທີເທົ່າໃດ? ມີສອງຄວາມໝາຍເນາະ you ນອກຈາກເຈົ້າແລ້ວຈະມີພວກເຈົ້າ. ພວກເຈົ້ານີ້ເປັນບຸລຸດທີເທົ່າໃດ? ສາມ ທີສອງ ທີສອງ ທີໜຶ່ງບໍ່? ການຊື່ໄວ້ເປັນບຸລຸດທີເທົ່າໃດ? ຕອບສຸດທ້າຍ ທີໜຶ່ງ ເປັນບຸລຸດທີໜຶ່ງ. ໜຶ່ງຜູ້ໃດ? ໜຶ່ງຜູ້ດຽວ. ການນັ້ນເດ? ໜຶ່ງ. ຊື່ເລກ ໜຶ່ງ ສອງ ສາມ ເອົາຫຍັງ? ຜູ້ໃດຊື່ເລກຖືກກໍໂຊກດີ ຂະໜົມອົມກ້ອນໜຶ່ງ. ອາຈານກ່ອນລະຊື້ໃຫ້ເດີ. ພວກເຈົ້າເປັນສອງ ສອງ ຈື່ໄວ້ ໜຶ່ງ. ຕໍ່ໄປເດ? ສອງ ສອງ ລາວສອງແລ້ວ ສອງຄົນແລ້ວ. ເອົາ ໃຜອີກ? ບຸລຸດທີໜຶ່ງ. ໂອເຄເນາະ ບຸລຸດທີໜຶ່ງ. ອັນນີ້ເຮົາເວົ້າເລື່ອງ ເຮົາຮຽນ pronoun ມາ ຕົວນີ້ສຳຄັນ ຕົວສຳຄັນເດີ ອາຈານບອກງ່າຍໆ ຖ້າເຈົ້າເກັ່ງເຈົ້າຈຳໄດ້ວ່າ pronoun ສຳຄັນແນວໃດ. Pronoun ນີ້ເຂົາເອີ້ນວ່າ ຕົວນີ້ເນາະ ມັນຢູ່ຕົ້ນປະໂຫຍກ ເຂົາເອີ້ນ subject pronoun. ອັນນີ້ເປັນປະທານຢູ່ແລ້ວເນາະ subject pronoun. Subject pronoun ມີຈັກຕົວ? ມີເຈັດຕົວ I, you, we, they, he, she, it. ແຕ່ I ເນາະ I ກັບ you ເປັນບຸລຸດທີເທົ່າໃດ? ອາຈານສອນມາ I ກັບ you, you ແປວ່າເຈົ້າຜູ້ດຽວ, I ກັບ you ນີ້ຈະເປັນບຸລຸດທີໜຶ່ງຈຳນວນໜ້ອຍ. I ກັບ you ລວມເຂົ້າກັນກາຍເປັນບຸລຸດທີໜຶ່ງຈຳນວນຫຼາຍ ຄືຄຳວ່າ we ແມ່ນບໍ່? ບຸລຸດທີສອງຄືຄຳວ່າຫຍັງ? You ແຕ່ແປວ່າພວກເຈົ້າ. ບຸລຸດທີສາມຈຳນວນໜ້ອຍແມ່ນ he, she, it. ລວມເຂົ້າກັນເປັນບຸລຸດທີເທົ່າໃດ? ເປັນບຸລຸດທີສາມຈຳນວນຫຼາຍຄື they. They ໃຊ້ກັບຄົນແປວ່າພວກເຂົາ, ໃຊ້ກັບວັດຖຸສິ່ງຂອງ ສັດຕ່າງໆ ພວກມັນ. ເຮົາຕ້ອງຈື່ໄວ້ເນາະ. ໂອເຄ ບໍ່ສະເພາະໃຊ້ກ່ຽວກັບຄົນ they ເນາະ, ໃຊ້ກ່ຽວກັບສັດ ວັດຖຸສິ່ງຂອງ ພວກມັນ. ເຈົ້າໄປຮຽນ verb to do ເຈົ້າຈະແຈກ verb ມາ ແຈກ verb ທີ່ຕາມຫຼັງພວກນີ້ລະ ທີໜຶ່ງ ທີສອງ ສາມ. ທີໜຶ່ງບໍ່ໄດ້ຕາມ ບໍ່ໄດ້ແຈກ, ທີສອງບໍ່ໄດ້ແຈກ, ທີສາມຈຳນວນຫຼາຍບໍ່ໄດ້ແຈກ. ສຳຄັນຄື he, she ທີສາມຈຳນວນໜ້ອຍເນາະ ຈື່ເນາະ. ນີ້ເວົ້າຄືນໃຫ້ຟັງ. ໂອເຄ ເອົາມາເຂົ້າເລື່ອງ verb to be ເຮົາເນາະ. Verb to be ຖ້າອາຈານເພິ່ນສອນໄປແລ້ວປຶບ ເພິ່ນແປໃຫ້ຈັ່ງໃດ? ເປັນຢູ່ຄືແມ່ນເນາະ. ໂອເຄ ເປັນຢູ່ຄືແມ່ນ ຈື່ວ່ານີ້ ບໍ່ໃຫ້ຈື່ວ່າຮັກ ກິນ ດື່ມ ແລ່ນ ຍ່າງ ບໍ່ກ່ຽວກັບ verb to be. ອັນນີ້ແຫຼະມັນບອກໃຫ້ເຈົ້າແລ້ວ ອາຈານວ່າໄປທາງນີ້ເດີ ໝາຈຶ່ງບໍ່ກັດ, ຖ້າໄປທາງນັ້ນກໍໝາກັດ ແມ່ນບໍ່? ຖ້າເຈົ້າໄປຕາມອາຈານແນ່ນອນ ເຈົ້າໄປໄດ້ຄືອາຈານ ຖາມລູກຫຼານຄືອາຈານເນາະ. ຕົວນີ້ມາສັງເກດເບິ່ງ verb to be ນີ້ອາຈານວ່າເປັນ verb ທີ່ບໍ່ແຈກ ແລ້ວມາເວົ້າເຖິງຕົວນີ້ຕື່ມເນາະ. ເຈົ້າຊິໃຊ້ຕົວນີ້ແນວໃດ? ກໍຄືແນວນີ້ນະ ອາຈານຖາມວ່າ ຢາກນີ້ເປັນຄຳຫຍັງ? ເປັນຄຳກິລິຍາຫຼັກ. ເປັນຫຍັງເຮົາຕ້ອງຮູ້ວ່າເປັນຄຳກິລິຍາ? ຄຳກິລິຍາຫຼັກ ຖ້າອາຈານບອນເພິ່ນສອນໄປແລ້ວ ເພິ່ນຈະວ່າ main verb ແມ່ນບໍ່? Main verb. Main verb ອັນນີ້ຄວາມໝາຍແປວ່າຄຳກິລິຍາຫຼັກ. ກ່ອນເຮົາຊິເຂົ້າໃຈວ່າຄຳກິລິຍາຫຼັກນີ້ມັນເວົ້າພື້ນກັບຄຳນາມນີ້ບໍ່ ເວົ້າພື້ນກັບຄຳບຸບພະບົດນີ້ບໍ່ ມັນຄືກັນບໍ່ ມັນຄົນລະອັນ. ຄຳກິລິຍາຫຼັກມັນຈະມີນິຍາມເຈົ້າວ່າແມ່ນຄຳທີ່ເຮົາໃຊ້ສະແດງອອກເນາະ ສະແດງອອກ ແລະ ສະແດງສະພາວະຂອງປະທານ ສະພາວະເນາະ. ເຮົາມາທຳຄວາມເຂົ້າໃຈ ສະແດງອອກໝາຍເຖິງຫຍັງ? ສະແດງອອກໝາຍເຖິງການກະທຳຂອງຄົນ ຂອງສັດ ຂອງວັດຖຸ ລົດມັນແລ່ນເນາະ ຄົນກິນ ຄົນດື່ມ ຄົນແລ່ນ ຄົນຍ່າງ ຄົນຂຽນ ຄົນອ່ານ ຄົນຟັງ ຄົນຮ້ອງ. ເດ ເຮົາແຍກອອກ ພວກເຮົາຮູ້ຈັກສ້າງປະໂຫຍກຂຶ້ນມາ ທີ່ເພີ່ມຂຶ້ນອີກ. ກ່ອນທີ່ສ້າງປະໂຫຍກຂຶ້ນມາ ອາຈານຕ້ອງຂຽນເປັນໂຄງຮ່າງໃຫ້ເຈົ້າອອກມາເບິດ ເຮັດຕາມໂຄງຮ່າງອາຈານ ເຮັດສູດໃຫ້ຮຽບຮ້ອຍແລ້ວນະ. ເຫັນບໍ່? ນີ້ສະແດງອອກໃຫ້ຈື່ວ່າການກະທຳຂອງຄົນ ຄົນເຮົາກະທຳຫຍັງແດ່? ມືເອົາໄວ້ຫຍັງ? ຕົບ ໄວ້ຈັບ ເຫັນບໍ່? ເອົາໄວ້ຫຍັງອີກ? ຫຼາຍໆຢ່າງເນາະ ໃນການກະທຳ. ບາດນີ້ສະພາວະນີ້ເດ ພວກເຈົ້າເຂົ້າໃຈບໍ່? ສະພາວະເປັນແນວໃດ? ສິ່ງອ້ອມຂ້າງ. ສິ່ງທີ່ຢູ່ອ້ອມຂ້າງ. ສິ່ງທີ່ຢູ່ອ້ອມຂ້າງ. ແມ່ນຫຍັງຢູ່ອ້ອມຂ້າງເຮົາ? ຕົກຕ່າງອາກາດ. ອາກາດ. ຕົກຕ່າງອາກາດ ມັນກໍເປັນຄຳນາມທີ່ເປັນວັດຖຸ. ແລ້ວຄຳວ່າສະພາວະເປັນແນວໃດ? ຈັ່ງເປັນສະພາວະ. ນັກຮຽນອາດຈະງົງໃນຮຽນອາຈານ. ຖ້າຜູ້ໃດເຂົ້າໃຈເປົ້າໝາຍຂອງອາຈານນັ້ນນະ ຈະເຂົ້າໃຈໃນພາສາອັງກິດໄດ້ບໍ່ມີເລີຍ. ມັນປົກກະຕິເລື້ອຍໆ. ສະພາວະບໍ?